ານຜູ້ຊົມທີ່ເຄົາລົບ, ວັນທີ 12 ຕຸລາ 1945 ເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກັບຄວາມອາດຫານໃນການຕໍ່ສູ້ບົນຈິດໃຈ, ຍອມຕາຍດີກວ່າເປັນຂ້ອຍຂ້າ, ຕາຍເພື່ອເອກະລາດດີກວ່າຢູ່ພາຍໃຕ້ແອກປົກຄອງຂອງຕ່າງຊາດ. ທ່ານຜູ້ຊົມທີ່ເຄົາລົບ, ໃນທ້າຍສະຕະວັດທີ 19 ພວກລ່າເມືອງຂຶ້ນໄດ້ເຂົ້າມາຮຸກຮານ ແລະ ຍຶດຄອງປະເທດລາວເປັນຫົວເມືອງຂຶ້ນ. ປະເທດລາວໄດ້ສູນເສຍເອກະລາດ, ປະຊາຊົນລາວໄດ້ຂາດອິດສະຫຼະພາບ, ກາຍເປັນຂ້ອຍຂ້າຂອງຕ່າງຊາດ. ດ້ວຍມູນເຊື້ອບໍ່ຍອມຈຳນົນ, ປະຊາຊົນລາວບັນດາເຜົ່າໄດ້ລຸກຮືຂຶ້ນຕໍ່ສູ້ຕ້ານກັບພວກຈັກກະພັດ, ພວກລ່າເມືອງຂຶ້ນຢ່າງເນືອງນິດລຽນຕິດ. ຕັ້ງແຕ່ມື້ທຳອິດທີ່ພວກເຂົາໄດ້ເຂົ້າມາຮອດປະເທດລາວ, ຍິ່ງພວກລ່າເມືອງຂຶ້ນໄດ້ເພີ່ມທະວີການຍຶດຄອງ ແລະ ປຸກລະດົມຫຼາຍຂຶ້ນເທົ່າໃດ, ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າກໍຍິ່ງເປີດກວ້າງອອກໄປທົ່ວທຸກແຫ່ງໃນຂອບເຂດທົ່ວປະເທດ. ເຖິງວ່າການຕໍ່ສູ້ໃນໄລຍະນັ້ນບໍ່ໄດ້ມີພັກນຳພາ, ຂາດອາວຸດຍຸດໂທປະກອນອັນຈຳເປັນ ແລະ ຖືກປາບປາມຢ່າງຮ້າຍແຮງປ່າເຖື່ອນກໍຕາມ, ແຕ່ກໍເຮັດໃຫ້ພວກລ່າເມືອງຂຶ້ນຕ້ອງສະທ້ານຢ້ານກົວ ແລະ ຖືກສູນເສຍເປັນຈຳນວນບໍ່ໜ້ອຍ. ອັນທີ່ສຳຄັນທີ່ສຸດແມ່ນໄດ້ສະແດງໃຫ້ພວກເຂົາເຫັນຄົນລາວມີນ້ຳໃຈຮັກຊາດອັນສູງສົ່ງ ແລະ ຍອມຕາຍດີກວ່າເປັນຂ້ອຍຂ້າຂອງຊາດອື່ນ. ພາຍຫຼັງມະຫາປະຕິວັດເດືອນຕຸລາ 1917 ໄດ້ຮັບໄຊຊະນະ ແລະ ສະຫະພາບໂຊວຽດໄດ້ເກີດເປັນລັດສັງຄົມນິຍົມລັດທຳອິດໃນໂລກ ແລະ ພາຍຫຼັງທີ່ປະທານໂຮຈິມິນໄດ້ຄົ້ນພົບສັດຈະທຳທີ່ວ່າ ຢາກກູ້ຊາດ ແລະ ປົດປ່ອຍປະເທດຊາດ, ມັນບໍ່ມີເສັ້ນທາງອື່ນໃດນອກຈາກເສັ້ນທາງຂອງການປະຕິວັດກຳມະຊີບ. ຂະບວນການປະຕິວັດຂອງອິນໂດຈີນຕິດພັນກັບຂະບວນການປະຕິວັດໂລກ ແລະ ເຕີບໃຫຍ່ຂຶ້ນຢ່າງວ່ອງໄວ. ປີ 1930 ພັກຄອມມູນິດອິນໂດຈີນໄດ້ກຳເນີດເກີດຂຶ້ນ, ເຮັດໃຫ້ການຕໍ່ສູ້ຂອງປະຊາຊົນບັນດາເຜົ່າໃນອິນໂດຈີນມີແນວທາງ, ມີຍຸດທະສາດອັນຈະແຈ້ງ. ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າໄດ້ກ້າວເຂົ້າສູ່ໄລຍະໃໝ່ດ້ວຍຄຸນນະພາບອັນໃໝ່, ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຄວ້ນລາວ. ບັນດານັກຮົບຄອມມູນິດລຸ້ນທຳອິດຂອງລາວ ໄດ້ເອົາຕົວເຈືອຈານເຂົ້າກັບປະຊາຊົນບັນດາເຜົ່າຢູ່ຮາກຖານ ແລະ ໄດ້ດຳເນີນການໂຄສະນາຂົນຂວາຍ ແລະ ຈັດຕັ້ງຮາກຖານປະຕິວັດຂຶ້ນແບບປິດລັບຢູ່ຫຼາຍບ່ອນ ເປັນຕົ້ນ ຢູ່ບໍ່ແຮ່, ໂຮງຈັກ, ໂຮງງານ, ໃນໂຮງຮຽນ, ໃນຕົວເມືອງ, ໃນຊົນນະບົດ, ຄ້າຍທະຫານ, ໄດ້ເຕົ້າໂຮມ ແລະ ຈັດຕັ້ງນຳພາປະຊາຊົນບັນດາຊັ້ນຄົນລຸກຂຶ້ນຕໍ່ສູ້ຕ້ານພວກລ່າເມືອງຂຶ້ນຢ່າງພິລາດອາດຫານ, ເນືອງນິດລຽນຕິດ ແລະ ນັບມື້ຂະຫຍາຍຕົວກວ້າງອອກໄປທົ່ວປະເທດ. ໃນຂະນະດຽວກັນນັ້ນ, ການຈັດຕັ້ງນຳພາຊີ້ນຳກໍມີລັກສະນະລວມສູນເປັນເອກະພາບ, ມີຍຸດທະວິທີຄ່ອງແຄ້ວ, ມີຍຸດທະສາດອັນຈະແຈ້ງ ແລະ ມີການນຳທີ່ສະຫຼຽວສະຫຼາດເຂັ້ມແຂງ. ພັກເຮົາໄດ້ເດັດດ່ຽວນຳພາປະຊາຊົນລຸກຂຶ້ນຍຶດອຳນາດການປົກຄອງໃນທົ່ວປະເທດຈາກກຳມືຂອງພວກຂຸນເສິກ ແລະ ພວກລ່າເມືອງຂຶ້ນ. ຂະບວນການຍຶດອຳນາດຢູ່ວຽງຈັນໄດ້ເລີ່ມຈາກຂະບວນການຕໍ່ສູ້ຂອງກຳມະກອນ. ຕໍ່ມາໃນວັນທີ 23 ສິງຫາ 1945 ຈຶ່ງໄດ້ໂຮມຊຸມນຸມໃຫຍ່ທີ່ມີຄົນເຂົ້າຮ່ວມເປັນໝື່ນກວ່າຄົນ, ໂດຍມີຕົວແທນຂອງກຳລັງປະຕິວັດເປັນແກນນຳພາ ແລະ ປຸກລະດົມມວນຊົນສາມັກຄີກັນເດັດດ່ຽວຕໍ່ສູ້ກູ້ຊາດ, ເອົາເອກະລາດ ແລະ ອິດສະຫຼະພາບອັນແທ້ຈິງມາໃຫ້ປະເທດຊາດ. ຈາກເຫດການດັ່ງກ່າວນັ້ນ, ຂະບວນການຍຶດອຳນາດໄດ້ແຜ່ລາມໄປຫຼາຍແຂວງ ເປັນຕົ້ນ ຢູ່ສະຫວັນນະເຂດ, ທ່າແຂກ, ຊຳເໜືອ ແລະ ຢູ່ແຂວງອື່ນໆ ໄດ້ສ້າງເງື່ອນໄຂໃຫ້ແກ່ການລຸກຂຶ້ນຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດແຫ່ງຊາດໃນວັນທີ 12 ຕຸລາ 1945 ໄດ້ກາຍເປັນເຫດການທີ່ມີຄວາມໝາຍປະຫວັດສາດຂອງຊາດລາວເຮົາ, ຍ້ອນວ່າແມ່ນມື້ທີ່ມີການໂຮມຊຸມນຸມທີ່ສະໜາມກິລາແຫ່ງຊາດ, ມີມວນຊົນເຂົ້າຮ່ວມ 20,000 ຄົນ. ໃນນັ້ນ, ລັດຖະບານລາວອິດສະຫຼະໄດ້ເປັນຕົວແທນໃຫ້ແກ່ວົງຄະນະຍາດແຫ່ງຊາດ ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກຢ່າງເປັນທາງການ, ປະກາດໂຮມແຜ່ນດິນລາວເປັນເອກະພາບ, ໄດ້ອອກຖະແຫຼງການກ່ຽວກັບການປ່ຽນແປງການປົກຄອງ, ລົບລ້າງທຸກໆສັນຍາທີ່ລາວໄດ້ເຊັນກັບພວກລ່າເມືອງຂຶ້ນ, ປະກາດໃຊ້ລັດຖະທຳມະນູນສະບັບທຳອິດ, ປະກາດໃຊ້ທຸງຊາດ, ປະກາດແຕ່ງຕັ້ງຄະນະລັດຖະບານຊົ່ວຄາວ, ເຊິ່ງມີສະເດັດເຈົ້າສຸພານຸວົງ ເປັນລັດຖະມົນຕີວ່າການກະຊວງການຕ່າງປະເທດ. ຕໍ່ມາກໍໄດ້ດຳລົງຕຳແໜ່ງເປັນຜູ້ບັນຊາການທະຫານສູງສຸດ. ການປະກາດເອກະລາດໃນວັນທີ 12 ຕຸລາ 1945 ໄດ້ເຮັດໃຫ້ ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວ, ຮັບຮູ້ອະທິປະໄຕຂອງຊາດລາວ ກໍຄືເຂດນ້ຳແດນດິນຂອງປະເທດ, ຮູ້ລັດຖະບານຊົ່ວຄາວຂອງລາວ ແລະ ຮັບຮູ້ຊາດລາວ, ຄົນລາວກໍເປັນຄົນທີ່ມີກຽດ, ສັກສີເໝືອນກັບຄົນຊາດອື່ນ ແລະ ຢາກມີອິດສະຫຼະພາບເປັນເຈົ້າຊະຕາກຳຂອງຕົນ, ຢາກມີການພັດທະນາຕົນ ເພື່ອຄວາມຢູ່ດີກິນດີ, ຄວາມຈະເລີນວັດທະນາ. ຍ້ອນແນວນັ້ນຈຶ່ງຖືເອົາວັນປະກາດເອກະລາດ 12 ຕຸລາ 1945 ເປັນວັນປະຫວັດສາດທີ່ສຳຄັນຂອງຊາດ, ເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ຄວາມອາດຫານໃນການຕໍ່ສູ້ບົນຈິດໃຈ, ຍອມຕາຍດີກວ່າເປັນຂ້ອຍຂ້າ, ຕາຍເພື່ອເອກະລາດດີກວ່າຢູ່ໃຕ້ແອກປົກຄອງຂອງຕ່າງຊາດ. ນ້ຳໃຈ 12 ຕຸລາ ຈຶ່ງກາຍເປັນມູນເຊື້ອແຫ່ງການຕໍ່ສູ້ມີໄຊຂອງຄົນລາວຜູ້ຮັກຊາດ, ພາຍໃຕ້ການນຳພາຂອງພັກ ສາມາດປົດປ່ອຍຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975.